ໂທ້ ພີ່ນ້ອງເອີຍ ເບິ່ງແຂ້ງຂາ ບໍ່ຊ່າງຊິເວົ້າເລີຍພີ່ນ້ອງ. ນີ້ ເຈາະເລີຍ ດູດເລີຍ. ພີ່ນ້ອງເອີຍ ເປັນຕາດູໂຕນ. ໂອ້ໂທ້ ເບິ່ງເນາະພີ່ນ້ອງ ນ້ອງເພິ່ນຈັບຂອງໃຜຂອງມັນເລີຍພີ່ນ້ອງເອີຍ. ນີ້ ປາໂທ້ ໃຫຍ່ຕິລູກ ບໍ່ໃຫຍ່ຫວາ? ເອົາເອງເລີຍພີ່ນ້ອງເນາະນີ້. ປາໂທ້ ງາມແທ້ງາມວ່າເນາະ ເສຍດາຍແຕ່ວ່າຜົມບໍ່ໄດ້ຫວີ. ໂອ້ໂທ້ ຜູ້ຫຼໍ່ເລີຍ ຜູ້ຫຼໍ່ເລີຍ ນີ້. ສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະໃນຄລິບນີ້ເນາະພີ່ນ້ອງ ກະມາຕໍ່ຈາກຄລິບທີ່ແລ້ວພີ່ນ້ອງເອີຍ ເປັນຄລິບທີ່ວ່າຄູດອຍມາຕາມຫານ້ອງສອງຄົນເພິ່ນ ທີ່ວ່າໄປເຂຍຂະຫຍະເນາະພີ່ນ້ອງເນາະ. ກະຄືດຽວນີ້ກະມາເຈີຕົວນ້ອງເພິ່ນແລ້ວພີ່ນ້ອງເອີຍເນາະ ແລ້ວກະດຽວນີ້ກຳລັງຈະພານ້ອງເພິ່ນໄປຊື້ເຄື່ອງຊື້ຂອງເນາະ. ປາໂທ້ ຄືບໍ່ນຸ່ງເສື້ອຍາວເດ້ລູກ ໜາວບໍ່ລູກ? ນີ້ ສັ່ນຢຸດໆໆເລີຍເນາະ. ດຽວຄູດອຍຈະພານ້ອງເພິ່ນໄປຊື້ເສື້ອຜ້າກ່ອນເນາະພີ່ນ້ອງນີ້ ເພາະວ່າເສື້ອຜ້ານ້ອງເພິ່ນກະ ໂອ້ໂທ້ ມອມແມມສົມຄວນພີ່ນ້ອງເອີຍເນາະ. ດຽວເປັນຈັ່ງໃດກະຝາກໄປຕິດຕາມຮັບຊົມໄປນຳກັນພີ່ນ້ອງເອີຍເນາະ ວ່າເຮົາຈະໄປຊື້ຫຍັງແດ່ ແລ້ວກະຜູ້ໃຫຍ່ໃຈບຸນທີ່ວ່າໃຫ້ນ້ອງເພິ່ນຈະເປັນທ່ານໃດເນາະ. ໂອເຄພີ່ນ້ອງເນາະ ກະດຽວນີ້ເຮົາມາຮອດຮ້ານຂາຍເສື້ອຜ້າເປັນທີ່ຮຽບຮ້ອຍເນາະພີ່ນ້ອງ. ດຽວຈະໃຫ້ເຈົ້າເປັນນ້າເນາະ ເປັນລຸງເນາະ. ໂດຍ ດຽວເມື່ອກີ້ລືມຖາມຊື່ ເຈົ້າຊື່ຫຍັງເດ້? ຄວນ. ຮະ? ຄວນ. ຄວນ. ໂອ້ ດຽວຄູດອຍຈະໃຫ້ອັນລຸງຂອງນ້ອງເພິ່ນພີ່ນ້ອງເນາະ ກະໄປເລືອກໃຫ້ນ້ອງເພິ່ນ. ດຽວເຈົ້າໄປເລືອກໃຫ້ນ້ອງເພິ່ນເລີຍ. ເອົາອັນຊຸດສັ້ນນີ້ ເອົາຊຸດສັ້ນແບບນີ້ ເອົາຊຸດສັ້ນນີ້ຄົນລະສາມຊຸດ ແລ້ວກະຊຸດຍາວຄົນລະສາມຊຸດ ແລ້ວກະຊື້ໃຫ້ລູກເຈົ້າແດ່. ໂຕນີ້ເປັນລູກເຈົ້າຫວາ ນີ້? ແມ່ນ. ເອີ ຊື້ໃຫ້ລູກເຈົ້າຊຸດໜຶ່ງ. ໄປລະ ໄປ ເລືອກເອົາເຄື່ອງເລີຍ ເອົາຄົບເລີຍເດີ ທັງຊົງ ທັງເສື້ອ ທັງເກີບ. ສະບາຍດີເອື້ອຍ ມື້ນີ້ມາອຸດໜູນແຕ່ເຊົ້າ ບໍ່ໄດ້ເຫັນກັນດົນເນາະ. ເອີ ພໍດີໄປຫຼວງນ້ຳທາຫາມາ. ໄປຫຼວງນ້ຳທາ. ແມ່ນແຫຼະ ໄປຫຼວງນ້ຳທາຫາມາມື້ວານນີ້. ໄປຫວຽດນີ້ຫາມານີ້. ໂອ້ ເອື້ອຍກໍໄປຫວຽດຫາມາຫວາ? ໄປຫວຽດຫາມາມື້ວານ. ໂອ້ ຄືກັນເນາະ ນ້ອງກໍໄປນ້ຳທາຫາມາມື້ວານຄືກັນ. ໄປຍ້ອນໂດນນະ. ຮະ? ມາຍ້ອນໂດນນະ. ຢູ່ຫຼວງນ້ຳທາໂດນເນາະ ໄປຕັ້ງແຕ່ກີ້ພຸ້ນເນາະ. ກະບໍ່ໂດນ ກະໜ້ອຍໜຶ່ງ ໄປຫຼາຍບ່ອນເດ້. ໂດຍ ດຽວເລືອກເຄື່ອງໃຫ້ນ້ອງເພິ່ນກ່ອນ. ເລືອກເອົາເລີຍໂຕໃດແມ່ນ. ເອີ ເອົາຄົນລະສາມຊຸດເລີຍ. ນີ້ ເພິ່ນເລືອກເອົາເອງເລີຍພີ່ນ້ອງ. ໃສ່ບິກິນີ. ມາໂທ້ ນ້ອງບົວກໍເລືອກເອົາເອງພີ່ນ້ອງນີ້ ມັກແບບນີ້. ເລືອກເອົາລູກ ເລືອກເອົາລູກ ເລືອກສາມຊຸດເລີຍ. ເລືອກເອົາອັນສັ້ນສາມຊຸດ ແລ້ວກໍໂຕຍາວສາມອັນເດີ. ເລືອກເອົາອັນສັ້ນສາມອັນ. ລຽດມັນພໍດີ. ນ້ອງເພິ່ນມັກເສື້ອແບບນີ້ພີ່ນ້ອງເອີຍ ນ້ອງເພິ່ນມັກເຄື່ອງແບບນີ້. ກໍມີຊົງຢູ່ບໍ່? ເຕະຈັບປີທີ່ສຸດ. ໂດຍ ແລ້ວກໍເອົາອັນແຂນຍາວ ແບບເອົາເສື້ອກັນໜາວແດ່ນີ້ ເອົາເສື້ອກັນໜາວແດ່ ມື້ໜຶ່ງມັນຈະເຂົ້າໜາວ ກາຍແລ້ວຮູ້ຍາມໜາວ ແຕ່ວ່າເອົາເສື້ອທຳມະດາ. ໂດຍ ມັກແບບໃດເລືອກເລີຍລູກ. ນີ້ເຕັມບາງ. ເອົາອັນລູກເຈົ້າມາເລືອກເອົາຊຸດໜຶ່ງ. ເອົາອັນຍາວສາມຕື່ມ ເອົາອັນຍາວຕື່ມ ອັນຍາວສາມ ອັນສັ້ນສາມ. ເບິ່ງເນາະພີ່ນ້ອງ ນ້ອງເພິ່ນຈັບຂອງໃຜຂອງມັນເລີຍພີ່ນ້ອງເອີຍ. ນີ້ ປາໂທ້ ໃຫຍ່ຕິລູກ ບໍ່ໃຫຍ່ຫວາ? ຈັບຂອງໃຜຂອງມັນເລີຍພີ່ນ້ອງເອີຍ. ນ້ຳກະເປັນເຕັມເດ ເຕັມເດ. ນີ້ ຊື້ໃຫ້ຜູ້ນ້ອຍຊຸດໜຶ່ງພີ່ນ້ອງເອີຍ. ຈີນ. ຄົບ ຄົບຕາ ນີ້ ໂອ້ ອາສາ. ນີ້ເນາະ ຫຼັງຈາກທີ່ວ່າເລືອກເສື້ອຜ້າແລ້ວພີ່ນ້ອງເອີຍເນາະ ກໍຄືດຽວນີ້ກໍພານ້ອງເພິ່ນມາເລືອກເກີບພີ່ນ້ອງ ລອງເທົ້າເນາະ. ຢູ່ໂຊນຕົວນີ້ຈະເປັນບ່ອນຂາຍລອງເທົ້າ ຫຼືວ່າເກີບຂອງເດັກນ້ອຍພີ່ນ້ອງເອີຍເນາະ. ດຽວຈະໃຫ້ນ້ອງເພິ່ນເລືອກເອົາກ່ອນ ເພາະວ່າເກີບຂອງນ້ອງເພິ່ນກໍຄືມັນຂາດແລ້ວພີ່ນ້ອງ. ໂອເຄພີ່ນ້ອງນະ ກະດຽວນີ້ນ້ອງເພິ່ນກະຄືເລືອກເກີບເສື້ອຜ້າເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ດຽວໃຫ້ເອື້ອຍເພິ່ນໄລ່ເງິນກ່ອນ. ໂຕຊື້ກໍໄດ້ຫຼາຍແທ້ ໄລ່ຕ່າງຫາກອ້າຍ. ໂດຍ. ໄລ່ຕ່າງຫາກ ໄລ່ຕ່າງຫາກຄືກັນ ປະມານດຽວເລີຍເນາະ. ໂດຍ. ອັນນີ້ແມ່ເບຍຂາຍຊຸດໜຶ່ງ 70 ດຽວນີ້ໄລ່ຊຸດໜຶ່ງ 50 ໃຫ້ເດີ. ໂດຍ ໂດຍ ຂອບໃຈຫຼາຍ. ໜຶ່ງ ສອງ ສາມ ສາມຊຸດ. ແມ່ຄ້າເພິ່ນກໍໃຈດີດີພີ່ນ້ອງເນາະ ເພາະວ່າຄູດອຍກໍຄືມັກມາຮ້ານເພິ່ນພີ່ນ້ອງເນາະ ເພິ່ນກໍເລີຍໄລ່ລາຄາພິເສດໃຫ້. ໂດຍ ຕົວນີ້ໃສ່ຖົງຢາງໜຶ່ງຕ່າງຫາກ ເປັນຂອງຜູ້ໃຫຍ່. ຕົວໃດອີກ? ຕົວເກີບອີ່ຫຍັງກໍບອກໄດ້ນີ້ຕິ. ເກີບ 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 ລູກ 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 ບົວລູກ ເອົາເກີບໃຫ້ເອື້ອຍເພິ່ນແດ່. ອັນນີ້ໃສ່ຕ່າງຫາກເນາະ. ໂດຍ. ນີ້ມັນເຄື່ອງຂອງໝີ່ ມີເກີບຢູ່ອ່ອນຄື. ເອົາຕົວນີ້ໃສ່ເກີບຕົວນີ້ເລີຍ. ບໍ່ ບໍ່ ບໍ່ແມ່ນ ຕົວນັ້ນ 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 ເກີບຕົວນັ້ນ. ໂດຍ. ໂອເຄ ອັນຂອງຜູ້ໜຶ່ງ. ອ້າວ ອັນນີ້ຂອງຜູ້ນ້ອຍ. ເອົາເລີຍລູກ ຈັບເລີຍບັດນີ້ນະ. ປາໂທ້ ໄດ້ຫຼາຍເນາະ. ໄດ້ເລີຍ. ດຽວນີ້ກະເອື້ອຍເພິ່ນໄລ່ເງິນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ນີ້ກະເອື້ອຍເພິ່ນໃຫ້ລາຄາພິເສດ ພິເສດແມ່ນເນາະພີ່ນ້ອງ ກະຖືກຢູ່ 715,000 ພີ່ນ້ອງເອີຍເນາະ. ເອື້ອຍເພິ່ນກະຍັງຫຼຸດໃຫ້ຕື່ມເນາະ ກະເອົາແຕ່ 700,000 ພີ່ນ້ອງເອີຍເນາະ. ພິເສດ ພິເສດ ລູກຄ້າພິເສດແນ່ ຫຼຸດໃຫ້ພິເສດເລີຍ. ໂດຍ ໂດຍ ດຽວຄູດອຍຈະໂອນເງິນໃຫ້ເອື້ອຍເພິ່ນກ່ອນເນາະພີ່ນ້ອງ. ກະຄືທັງໝົດກະຄືຖືກຢູ່ 715,000 ແຕ່ວ່າເອື້ອຍເພິ່ນກະຫຼຸດໃຫ້ຕື່ມ ກະຄືເປັນຢູ່ 700,000. ໂອເຄພີ່ນ້ອງເນາະ ກະດຽວນີ້ເຮົາໄປຊື້ເຄື່ອງຊື້ຂອງມາເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ດຽວລໍເບິ່ງນຳກັນວ່າຈະມີຫຍັງແດ່ເນາະ. ນັ່ງຢູ່ຫັ້ນແຫຼະ. ເຫັນແຕ່ນີ້ນີ້ ໂດຍ ນັ່ງຢູ່ນີ້ແຫຼະ. ລອງຕິດກີ້ ນີ້ ນັ່ງຢູ່ນີ້ແຫຼະ. ຖ້າຈັບເລື່ອງມືເລື່ອງຕີນເຕັ້ນເລີຍ. ໄປ. ວ້າໂທ້ ພີ່ນ້ອງເອີຍ ນີ້ເຄື່ອງຂອງເຕັມເລີຍ. ຈະໄດ້ລູກ ດີໃຈບໍ່ ໄດ້ເຄື່ອງໃໝ່ ດີໃຈບໍ່? ດີໃຈເນາະ ດີໃຈບໍ່ລູກ? ດຽວນີ້ໄດ້ເຄື່ອງຈຶ່ງປາກໜ້ອຍໜຶ່ງ ຈຶ່ງພະຍັກໜ້າໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເມື່ອກີ້ລະແມ່ນເສົ້າ ພີ່ນ້ອງເນາະ ໃນຄລິບກ່ອນຫັ້ນນະ ກົ້ມໜ້າຢ່າງດຽວ. ປາໂທ້ ພີ່ນ້ອງເອີຍເນາະ ນີ້ກະດຽວນີ້ເຮົາຊື້ມາ ພີ່ນ້ອງເນາະ ກະຄືເປັນເຄື່ອງຄົບຊຸດເລີຍ ພີ່ນ້ອງເນາະ. ນີ້ກະເປັນເສື້ອຜ້າ ແລ້ວກະເປັນເກີບຄົບຊຸດເລີຍ ພີ່ນ້ອງເນາະ. ກະຄືເສື້ອຊຸດ ຊຸດຍາວ ຊຸດກັນໜາວນີ້ກໍຄືສາມຊຸດ ແລ້ວກໍຊຸດສັ້ນພີ່ນ້ອງເອີຍ ເປັນຊົງເປັນເສື້ອກິລາ ແລ້ວກໍຊຸດສັ້ນສາມຊຸດເນາະ ຄົນລະສາມຊຸດ ກໍຄືທັງສັ້ນທັງຍາວກໍຄືເປັນຢູ່ຫົກຊຸດເນາະ. ສ່ວນຂອງນ້ອງບີກໍຄືກັນພີ່ນ້ອງເອີຍເນາະ ກໍເປັນເຄື່ອງສັ້ນສາມຊຸດ ແລ້ວກໍເຄື່ອງຍາວສາມຊຸດຄືກັນເນາະ. ແລ້ວກໍສ່ວນໂຕນີ້ພີ່ນ້ອງເອີຍເນາະ ໂຕນີ້ກໍຈະເປັນ ນີ້ ໂຕນີ້ກໍຈະເປັນຍຳໆ ພີ່ນ້ອງເນາະ ເພາະວ່າເດັກນ້ອຍເພິ່ນມັກສຸດຍຳໆ ຕົ້ມຍຳໆ ນີ້. ມັກບໍ່ລູກ ຍຳໆ ມັກບໍ່? ມັກເນາະ ມັກບໍ່ລູກ ຍຳໆ ມັກບໍ່? ກຸຍຳໆ ກຸ ອື້ ຍຳໆ ພີ່ນ້ອງເອີຍ. ກະໂຕນີ້ກໍຈະເປັນນົມນີ້ ນົມແພັກໜຶ່ງ ແລ້ວກະໂຕນີ້ກໍຈະເປັນຂະໜົມເອລເຊ ນີ້ ໂຕນີ້ກໍຈະເປັນຂະໜົມ ໂຕນີ້ກໍຈະເປັນຂະໜົມເອລເຊ ພີ່ນ້ອງເອີຍເນາະ. ວ້າໂທ້ ລອງນຸ່ງເຄື່ອງໃໝ່ບໍ່ລູກ? ດຽວເອົາເຄື່ອງໃໝ່ໄປປ່ຽນເດີ ໄປປ່ຽນແລ້ວກໍອອກມາເດີ. ໄປ ເອົາເຄື່ອງໃໝ່ໄປປ່ຽນໄປ. ນີ້ຮອດຊຸມື້ເລີຍ ນີ້ເນາະພີ່ນ້ອງ ດຽວໃຫ້ນ້ອງໆເພິ່ນໄປປ່ຽນເຄື່ອງຊຸດໃໝ່ກ່ອນ ແລ້ວກໍເບິ່ງວ່າຈະແນວໃດເນາະ. ກະໂຕນີ້ເປັນເຮືອນຂອງປ້າເນາະພີ່ນ້ອງເນາະ ນ້ອງໆເພິ່ນກໍຈະເອີ້ນວ່າປ້າ ເພາະວ່າເປັນພີ່ເອື້ອຍຂອງແມ່ນ້ອງໆເພິ່ນພີ່ນ້ອງເອີຍເນາະ. ກະເຮັດກະຍັງບໍ່ແລ້ວດີປານໃດພີ່ນ້ອງເນາະ ກະຄືຄູດອຍໄດ້ວ່າຢູ່ໃນຄລິບກ່ອນຫັ້ນແຫຼະ ເພາະວ່າອ້າຍນ້ອງນຳກັນມີຢູ່ນຳກັນເຈັດຄົນພີ່ນ້ອງ ແຕ່ວ່າແຕ່ລະຄົນກໍຄືມີຄອບຄົວທີ່ວ່າສົມບູນແບບ ກໍຄືມີລູກມີເຕົ້າ ມີຜົວເມຍນະພີ່ນ້ອງເອີຍເນາະ. ແລ້ວກໍວ່າແມ່ຂອງນ້ອງເພິ່ນສອງຄົນນີ້ກໍຄືເປັນຄອບຄົວທີ່ວ່າບໍ່ສົມບູນ ກໍຄືແຍກທາງກັນເນາະ ກໍຄືພໍ່ແມ່ແຍກທາງກັນ ເລີຍເຮັດໃຫ້ການຊອກເງິນຊອກຄຳມັນລຳບາກຫັ້ນແຫຼະພີ່ນ້ອງເອີຍເນາະ. ກໍເລີຍເຮັດໃຫ້ນ້ອງເພິ່ນຕ້ອງເປັນຄົນເລ່ລ່ອນແບບນີ້ຫັ້ນແຫຼະເນາະ. ກະບຶດໜຶ່ງກໍຢູ່ເຮືອນນີ້ ບຶດໜຶ່ງກໍຢູ່ເຮືອນອ້າຍເພິ່ນເນາະ. ຢູ່ພຸ້ນກໍມັກໄປກິນຕິເຂົ້າ ກິນ ກິນເນາະ ຕອນບ່ອນໃດມີຂອງກິນກໍໄປກິນບ່ອນຫັ້ນເນາະ. ຍາມເອື້ອຍບໍ່ຢູ່ກໍຢູ່ຫັ້ນ. ອໍ ປາໂທ້ ໂທ້ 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 ເກີບດູລູກ ເກີບດູ ນີ້ ນີ້ ບຶດໜຶ່ງຫວີຜົມເດີ ບຶດໜຶ່ງຫວີຜົມດີໆເດີ. ປາໂທ້ ງາມອີ່ຫຼີ. ອ້າວ ນຸ່ງເສື້ອລົງປີນ ປີນນີ້ລູກ ປີນນີ້ລູກ ປີນເບື້ອງນີ້ ເບິ່ງມາທາງໜ້າ ເບິ່ງພີ່ນ້ອງເນາະ ນຸ່ງເຄື່ອງ. ດຽວປ່ຽນໃຫ້ແດ່ ດຽວເນາະ ນຸ່ງເສື້ອລົງປີນພີ່ນ້ອງເອີຍ. ເນາະ ດຽວຕອນປ່ຽນເຄື່ອງຄູດອຍຈະບໍ່ໄດ້ຖ່າຍເນາະພີ່ນ້ອງເອີຍ. ດຽວໃຫ້ນ້ອງເພິ່ນນຸ່ງເຄື່ອງກ່ອນ. ນີ້ ປາໂທ້ ເບິ່ງດູ ອູ້ ໄດ້ເສື້ອໃໝ່ ຊົງໃໝ່ນີ້ແມ່ນສຸດຫຼໍ່ເລີຍເນາະ. ເບິ່ງສຸດຫຼໍ່ເລີຍເນາະ. ເຕັ້ນຕະກີ້ ເຈນຕະກີ້ ເຕັ້ນ ເຈນຕິນເນາະ. ນີ້ ໂທ້ ນີ້ ດຽວນີ້ລະແມ່ນໄປເອົາເຄື່ອງຍາວໃສ່ຕື່ມເດີ. ສອນເຄື່ອງຍາວເດີ ໄປ ເອົາເຄື່ອງຍາວໄປ ໄປ ນຸ່ງເຄື່ອງຍາວໄປເລີຍ. ໄວ້ວາງໂລດ ມີເວດໃນ ແລ່ນເລີຍພີ່ນ້ອງເບິ່ງນະ. ດຽວລໍຖ້າເບິ່ງພີ່ນ້ອງເນາະ. ດຽວເອື້ອຍເພິ່ນຍັງຢູ່ພຸ້ນພີ່ນ້ອງເນາະ ເອື້ອຍເພິ່ນຍັງແຕ່ງຄົບແຕ່ງກິນ. ດຽວເຮົາຈະເອີ້ນເອື້ອຍເພິ່ນອອກມາ. ຂອງຫຼ້າດູ ຂອງຫຼ້າດູ. ລົດ ບໍ່ໄດ້ເອົາມາຊ້ຳເນາະ ເນາະພີ່ນ້ອງ. ອັນນີ້ເປັນລູກຂອງອ້າຍເພິ່ນພີ່ນ້ອງເນາະ ອ້າຍເພິ່ນໄປສົ່ງ ຄູດອຍກະຊື້ໃຫ້ຊຸດໜຶ່ງເນາະ ເພາະວ່ານ້ອງເພິ່ນເຫັນອັນບົວກັບບີ ນ້ອງບົວນ້ອງບີໄດ້ ນ້ອງເພິ່ນກໍຢາກໄດ້ ໄປເລືອກເອົາພີ່ນ້ອງເອີຍເນາະ. ຄູດອຍກໍເລີຍຊື້ໃຫ້ຊຸດໜຶ່ງເລີຍ ເກືອບຄູ່ໜຶ່ງ. ດຽວເອື້ອຍເພິ່ນ ເອື້ອຍມີວຽກຕິ? ໂອ້ ດຽວເອື້ອຍມາຢູ່ນີ້ນຳໜ້ອຍໜຶ່ງ ອັນນ້ອງມີອັນເລື່ອງຈະບອກເອື້ອຍນີ້. ເອື້ອຍເພິ່ນວ່າຈະໄປເບິ່ງງົວພີ່ນ້ອງເອີຍເນາະ. ເອື້ອຍເພິ່ນກໍແຕ່ງຄົບແຕ່ງກິນ ແລ້ວກໍກຳລັງຈະ ຄູດອຍເຫັນກຳລັງຈະຫໍ່ເຂົ້າ. ບໍ່ແລ້ວເທື່ອຫວາລູກ? ນ້ອງເພິ່ນຍັງນຸ່ງເຄື່ອງຍັງບໍ່ເປັນດີເທື່ອພີ່ນ້ອງເນາະ ແຕ່ວ່າຜູ້ໃຫຍ່ຫັ້ນ ກໍຄືນ້ອງບົວຫັ້ນກະເປັນແລ້ວແຫຼະເນາະ. ກະນ້ອງບົວນີ້ກໍຄືເຮັດເປັນຫຼາຍຢ່າງພີ່ນ້ອງເນາະ ກໍຄືພໍ່ແມ່ພີ່ນ້ອງເຫັນເມື່ອກີ້ຫັ້ນແຫຼະ ແມ້ກະທັ່ງກໍຄືດຶງນ້ຳຢູ່ບໍ່ນ້ຳຫັ້ນແຫຼະ ຢູ່ນ້ຳສ້າງກະນ້ອງເພິ່ນກະເປັນຄືກັນຫັ້ນນະ ແຕ່ວ່າຜູ້ນ້ອຍຫັ້ນຈະບໍ່ເປັນປານໃດ. ແຕ່ວ່າຄົນໃຫຍ່ນີ້ເນາະພີ່ນ້ອງ ກໍຄືນ້ອງບົວນີ້ ກໍຄືຜູ້ໃຫຍ່ນີ້ ກໍຄືຮູ້ພາສາລາວພີ່ນ້ອງເນາະ ເພາະວ່າບ້ານຫ້ວຍທຸຍທີ່ວ່າແມ່ຂອງນ້ອງບົວພານ້ອງບົວກັບນ້ອງບີໄປຢູ່ນີ້ ເປັນບ້ານຂອງຊົນເຜົ່າລາວພີ່ນ້ອງເນາະ ແລ້ວກະນ້ອງບົວກໍເລີຍຮູ້ພາສາລາວ. ແຕ່ວ່ານ້ອງບົວນີ້ກໍໄດ້ເຂົ້າໂຮງຮຽນຢູ່ປີໜຶ່ງແລ້ວພີ່ນ້ອງເນາະ ໄດ້ເຂົ້າໂຮງຮຽນປີໜຶ່ງ ແຕ່ວ່າດຽວນີ້ກໍຄືບໍ່ໄດ້ເຂົ້າໂຮງຮຽນແລ້ວ. ນີ້ ປ້າ ຊ່າງເລືອກແທ້ ນີ້ ເພິ່ນເລືອກເອົາເອງເລີຍພີ່ນ້ອງເນາະນີ້. ວ້າໂທ້ ງາມແທ້ງາມວ່າເນາະ ເສຍດາຍແຕ່ວ່າຜົມບໍ່ໄດ້ຫວີ ເພິ່ນເລືອກເອົາເອງເລີຍພີ່ນ້ອງເນາະ. ກໍຄືເກີບຄືກັນພີ່ນ້ອງ ຄູດອຍເລືອກໃຫ້ ບໍ່ເອົາ ໄປເອົາເອງ ພຸ້ນ ພຸ້ນ ໂອ້ໂທ້ ຜູ້ຫຼໍ່ເລີຍ ຜູ້ຫຼໍ່ເລີຍ. ນີ້ ຍັງໃສ່ເກີບເກົ່າຢູ່ ເກີບໃໝ່ຍັງບໍ່ໄດ້ໃສ່ເທື່ອ. ມາ ປ້າໂທ້ ເອົາແມ່ນຫຍັງມາປັດນີ້ຫື? ເຈົ້າແມ່ນຫຍັງມາໃຫ້ນັ່ງນີ້ຫື? ເອົາເຈ້ຍມາຫ້ອງໃຫ້ນ້ອງເພິ່ນນັ່ງ. ເປື້ອນເຕັ້ນ ຢ້ານເຄື່ອງເປື້ອນ ເປື້ອນເຕັ້ນມາສົ່ງໃຫ້ມັນລູກ ໄປ ໄປ ໄປ. ໂດຍ ໂດຍ ເອື້ອຍ ມານັ່ງນຳນ້ອງເພິ່ນນະ ເອື້ອຍ. ນັ່ງມາເຄືອລັກພຸ້ງ ປຸ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໂດຍເນາະພີ່ນ້ອງ. ໂອ້ຍ ນີ້ນັ່ງ ນັ່ງນີ້ກໍໄດ້ ດຽວເອົາອັນນີ້ລົງ. ໂດຍ ເອີຍ ສະບາຍດີເນາະເອື້ອຍເນາະ. ເອື້ອຍເພິ່ນກຳລັງສະຜົມມາພີ່ນ້ອງເອີຍເນາະ. ດຽວອັນນ້ອງແນະນຳຕົວກ່ອນ ນ້ອງຊື່ວ່າຄູດອຍ. ບໍ່ໃຊ່ລົດ. ເອື້ອຍເພິ່ນວ່າເພິ່ນບໍ່ສ້າງປາກ ເປັນພາສາລາວພີ່ນ້ອງເອີຍ. ໂອ້ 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 ຊື່ຄູດອຍ. ດຽວນີ້ອັນນ້ອງສອງຄົນນີ້ຢູ່ເຮືອນເອື້ອຍເນາະ? ເຈົ້າ. ອໍ ໂດຍ ເອື້ອຍຊື່ວ່າຈັ່ງໃດເດ້? ຄຳ ຄຳ. ຊື່ຄຳ. ໂອ້ ເອື້ອຍອາຍຸຈັກປີລະ? 36. 36. ໂອ້ ສະແດງວ່າເປັນເອື້ອຍນ້ອງປີໜຶ່ງເນາະ 35 ເດ້. ນີ້ກະເລື່ອງມັນເປັນຈັ່ງຊີ້ເອື້ອຍເນາະ. ດຽວຄູດອຍຈະອະທິບາຍໃຫ້ເອື້ອຍເພິ່ນຟັງກ່ອນ ກະຄືມື້ນັ້ນຫັ້ນນ້ອງນີ້ເຫັນອັນນ້ອງສອງຄົນນີ້ເນາະ ກະຄືນ້ອງບົວກັບນ້ອງບີນີ້ ໄປເຂ່ຍຂະຫຍະ ໄປເກັບຂະຫຍະ ກະຄືໄປຊອກປ໋ອງເບຍນະ ໄປຂາຍ ແລ້ວກະນ້ອງນີ້ກະເອົານົມມາໃຫ້ ເອົານົມເອົານ້ຳມາໃຫ້ນ້ອງເພິ່ນກິນ ແລ້ວກະນ້ອງກະຖ່າຍຄລິບ ບັດນີ້ ແລ້ວກະບັດນີ້ນ້ອງຖ່າຍຄລິບ ແລ້ວກະບັດນີ້ນ້ອງລົງຢູ່ຊ່ອງຢູທູບຂອງນ້ອງ ແລ້ວກະບັດນີ້ມີຜູ້ໃຫຍ່ໃຈບຸນເພິ່ນເຫັນ ແລ້ວກະເພິ່ນກະຢາກຊ່ວຍເຫຼືອນ້ອງເພິ່ນ ເພາະວ່າມື້ນັ້ນຕາມທີ່ວ່ານ້ອງຖາມຫັ້ນນະ ນ້ອງເພິ່ນກະບອກວ່ານ້ອງເພິ່ນຫັ້ນບໍ່ມີພໍ່ ພໍ່ກັບແມ່ນຫ່າງກັນແລ້ວ ແລ້ວກະຕົວເອງກະມາຢູ່ເຮືອນນ້າ ເຮືອນປ້ານັ້ນແຫຼະ ແຕ່ວ່ານ້ອງເພິ່ນວ່າເປັນເຮືອນນ້າ ແມ່ນີ້ໄປຮັບຈ້າງ ແມ່ບໍ່ຢູ່ ຕົວເອງກໍເລີຍພານ້ອງນີ້ມາເຂ່ຍຂະຫຍະຊອກປ໋ອງເບຍໄປຂາຍ ເພື່ອທີ່ວ່າເອົາເງິນໄປຊື້ຂະໜົມຫັ້ນນະ. ດຽວນີ້ຜູ້ໃຫຍ່ໃຈບຸນເພິ່ນເຫັນ ເພິ່ນກໍເລີຍຝາກເງິນມານຳນ້ອງ ໃຫ້ນ້ອງນີ້ພານ້ອງເພິ່ນສອງຄົນນີ້ໄປຊື້ເຄື່ອງຂອງ ແລ້ວກໍຊື້ຂະໜອກຂະໜົມນີ້ ກໍຄືເຮົາຊື້ມື້ນີ້ນີ້ກໍຄືໝົດຫຼາຍເຕີບ ສະເພາະເຄື່ອງນີ້ກໍຄືໝົດຢູ່ 700,000 ແລ້ວກະໂຕນີ້ນີ້ໝົດຢູ່ 525,000 ກີບ ລວມກັນມັນເປັນຢູ່ໝົດຢູ່ 1,225,000 ກີບ. ແລ້ວກະຜູ້ໃຫຍ່ເພິ່ນຝາກມາລະແມ່ນ 4,000 ບາດ. ດຽວເຮົາເບິ່ງອັນເລດເງິນກ່ອນເນາະ ວ່ານ້ອງເບິ່ງເລດເງິນກໍຄື 100 ຕໍ່ 62 ເນາະ 62 ດຽວ 62 ຄູນໃຫ້ 4,000 ນີ້ ມັນຖືກຢູ່ 2,480,000 ເງິນທັງໝົດຫັ້ນນະ. ແລ້ວບັດນີ້ນ້ອງໄປຊື້ເຄື່ອງນີ້ ຊື້ທັງເສື້ອຜ້າ ຊື້ທັງ ໂຕນີ້ຈະເປັນຢຳໆ ແລ້ວກະຂະໜົມ ສ່ວນຂະໜົມໂຕນີ້ລະແມ່ນປະ ແລ້ວກະໃຫ້ເຂົາກິນເທື່ອລະເລັກເທື່ອລະນ້ອຍ ໃຫ້ນ້ອງເພິ່ນກິນເທື່ອລະເລັກເທື່ອລະນ້ອຍຫັ້ນນະ ເປັນຂະໜົມ ເປັນຢຳໆ. ໂຕນີ້ກະຈະເປັນນົມ ແບບວ່າບໍ່ຕ້ອງໃຫ້ເຂົາກິນຟຸມເຟືອຍຫັ້ນນະ ກະໃຫ້ເຂົາກິນ ແລ້ວກະມື້ໜຶ່ງປ່ອງໜຶ່ງສອງປ່ອງແບບນີ້ຫັ້ນນະ. ແລ້ວກະສ່ວນເງິນທີ່ເຫຼືອ ແລ້ວກະເງິນທີ່ເຫຼືອ ແລ້ວກະນ້ອງຈະເອົາໄວ້ນຳເອື້ອຍ ເພາະວ່າໃຫ້ນຳເພິ່ນ ແລ້ວກະເພິ່ນກໍຍັງເປັນເດັກນ້ອຍຫັ້ນນະ. ແລ້ວກະໃຫ້ເອື້ອຍ ເວລາອັນເຄື່ອງຕຳນີ້ໝົດ ແລ້ວກະນ້ອງເພິ່ນກະແບບຢາກກິນຂະໜົມຂະໜົມ ເອື້ອຍກະເອົາທະຍອຍໃຫ້ເພິ່ນເທື່ອລະ 1,000 ກີບ 2,000 ກີບຫັ້ນນະ ເພື່ອທີ່ວ່າໃຫ້ເພິ່ນໄປຊື້ຂະໜົມ ເພື່ອທີ່ວ່າຈະບໍ່ໃຫ້ໄປເຄຍຂະຫຍະຫັ້ນນະເນີ. ດຽວນີ້ບໍ່ຕ້ອງໄປເກັບແລ້ວເນີ ປ່ອງເບຍເນີ ຢູ່ຂະຫຍະເນີ. ເຂົ້າໃຈຕິອ້າຍວ່າເນີ? ໜ້າເສົ້າຢູ່ພີ່ນ້ອງເນາະ. ດຽວນ້ອງຈະເອົາເງິນໃຫ້ເອື້ອຍເນາະ ທັງໝົດມັນຖືກຢູ່ 2,480,000. ດຽວ 2,480,000 ເຮົາມາລົບ 2,400,000 ກັບ 2,480,000 2,480,000 ມາລົບໃຫ້ 1,225,000 ມັນຈະເຫຼືອຢູ່ 1,255,000. ແລ້ວກະນ້ອງຈະເອົາເງິນໂຕນີ້ປະໄວ້ນຳເອື້ອຍ ເພາະວ່ານ້ອງເພິ່ນກໍໜ້າຈະຍັງເກັບເງິນບໍ່ໄດ້ເທື່ອແຫຼະ ເພາະວ່ານ້ອງເພິ່ນກໍຍັງນ້ອຍຫັ້ນນະ. ດຽວເບິ່ງເງິນກ່ອນ ເງິນບໍ່ພໍຊ້ຳວ່າ. ດຽວເຄາະກະເປົາໃຫ້ເລີຍເດ້ບາດນີ້. 2,400,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ 1 ລ້ານ 1 ລ້ານ 1 ແສນ 1 ລ້ານ 2 ແສນ 1,255,000 ເນາະ 1 ລ້ານ 2 ແສນກັບ ໂອ້ໂທ້ ພໍດີເຄາະກະເປົາເລີຍພີ່ນ້ອງເອີຍ ພໍດີເຄາະກະເປົາເລີຍ. ປາໂທ້ ນ້ຳເມືອຍາແກ້ວນະ ບໍ່ມີອະ ເງິນຍ່ອຍ ປ່ຽນເດ້. ບໍ່ເອົາ ເອົາແຕ່ບໍ່ເອົາ ເອົາແຕ່ໃບ 50 ມີໃບ 50 ເນາະ ຍັງຢູ່ 2,000 ກີບບໍ່ມີອະ? ບໍ່ ມີກໍໃບ 20,000 ໜຶ່ງ. ອໍ ໂດຍ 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 ບໍ່ເປັນຫຍັງ ຊັ້ນນ້ອງຈະໃຫ້ກາຍເລີຍ ນ້ອງຈະໃຫ້ເປັນຢູ່ 70 ເລີຍ ເພາະວ່ານ້ອງກໍບໍ່ມີອັນໃບຍ່ອຍຫັ້ນນະ. ນີ້ ຄວາມຈິງເງິນມັນຍັງເຫຼືອຢູ່ 1,255,000 ພີ່ນ້ອງເນາະ ແຕ່ວ່າຄູດອຍບໍ່ມີໃບຍ່ອຍ ກໍເລີຍຈະໃຫ້ເປັນຢູ່ 1,270,000 ເລີຍເນາະ. ເງິນໂຕນີ້ລະກະໃຫ້ເອື້ອຍຮັກສາໄວ້ເນີ ລະກະເວລາຂະໜົມຂອງນ້ອງໆເພິ່ນໝົດລະກະເບິ່ງ ລະກະຮັກສາໄວ້ແດ່ ກະເພື່ອອັນມັນຫຍັງ ເພື່ອນ້ອງເພິ່ນເຈັບເປັນຫັ້ນນະ ກໍຈະໄດ້ເອົາເງິນໂຕນີ້ໄປຫາໝໍຫັ້ນນະ. ນົບໄດ້ລູກ ນົບ ໂດຍ ຂອບໃຈໄດ້ລູກ ຂອບໃຈໄດ້ລູກ ຂອບໃຈໄດ້ລູກ. ບໍ່ຮູ້ເລື່ອງເລີຍເນາະ. ນົບ ນົບເບິ່ງ ນົບເບິ່ງ ເຮັດຈັ່ງໃດ ຂອບໃຈ. ນົບ ນົບມັນປົວນະ. ນີ້ຮຽນເອື້ອຍ ບອກນ້ອງນົບເບິ່ງດູລູກ. ນົບອ້າຍ. ຜູ້ເປັນນ້ອງນີ້ຍັງບໍ່ຮູ້ເນາະພີ່ນ້ອງ ກໍຄືຍັງບໍ່ໄດ້ເຂົ້າໂຮງຮຽນ ແຕ່ວ່ານ້ອງບົວນີ້ກໍຄືເຂົ້າປີໜຶ່ງແລ້ວເນາະ. ເຈົ້າ. ໂດຍ ໂດຍ ກະ ຕອນທີ່ວ່າ ຕັ້ງແຕ່ວ່າແມ່ເພິ່ນໄປນີ້ກະ ແມ່ເພິ່ນກໍໄດ້ໂທຫາຢູ່ບໍ່? ໂທ. ໂທຫວາ? ໂທຕະຫຼອດບໍ່? ແມ່ນໂທສາມມື້ນະ ກໍໂທສອງມື້. ໂອ້ ສາມມື້ກໍໂທ. ໂດຍ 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 ໂດຍນີ້ບອກແມ່ເນີ ບອກວ່າ ໂອ້ຍ ວ່າມີອັນຜູ້ໃຫຍ່ໃຈບຸນເພິ່ນມາຊື້ຂະໜົມໃຫ້ ລືມບອກວ່າອັນ ທັງໝົດທັງມວນທີ່ວ່າເຮົາຊື້ມາມື້ນີ້ນີ້ ກໍບໍ່ແມ່ນເງິນຂອງອັນນ້ອງດອກ ເປັນເງິນຂອງອັນຜູ້ໃຫຍ່ໃຈບຸນເພິ່ນ ຊື່ວ່າພີ່ທົນ ຢູ່ທາງສະຫະລັດອາເມລິກາ. ເພິ່ນເປັນຄົນໄທ ແຕ່ວ່າເພິ່ນໄປສ້າງຄອບຄົວຢູ່ສະຫະລັດອາເມລິການີ້ ແລ້ວກະເພິ່ນເຫັນ ແລ້ວກະເພິ່ນກະເອັນດູສົງສານນ້ອງເພິ່ນ ແລ້ວກະເພິ່ນກະຝາກເງິນມານຳນ້ອງ ໃຫ້ນ້ອງພາອັນນ້ອງບີກັບນ້ອງບົວນີ້ໄປຊື້ເຄື່ອງຂອງ. ເພິ່ນຊື່ວ່າພີ່ທົນ ຢູ່ສະຫະລັດອາເມລິກາ ແຕ່ວ່າເພິ່ນເປັນຄົນໄທ ແຕ່ວ່າໄປສ້າງຄອບຄົວຢູ່ພຸ້ນ. ເພິ່ນຝາກມາ 4,000 ບາດ ກໍຄືເຮົາໄລ່ເມື່ອກີ້ແຫຼະ ມັນຖືກຢູ່ 2,480,000. ເຮົາໄປຊື້ເຄື່ອງໝົດຢູ່ລ້ານປາຍ ເງິນຍັງເຫຼືອຢູ່ລ້ານປາຍເນາະ ຍັງເຫຼືອຢູ່ 1,255,000 ກະມອບໃຫ້ເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກະຈະມີແຕ່ສ່ຳນີ້ແຫຼະເດ້ ກະແນວໃດກະມີແຕ່ໃຫ້ເອື້ອຍນີ້ເບິ່ງແຍງເພິ່ນຕໍ່ໄປຫັ້ນແຫຼະ ເພາະວ່າແມ່ເພິ່ນບໍ່ຢູ່ເດ້ ກະເອື້ອຍກະເປັນພີ່ສາວເນາະ ກະຈະໄດ້ເບິ່ງຫຼານຫັ້ນແຫຼະ. ມີແຕ່ດຽວນີ້ຫັ້ນບໍ່ໃຫ້ນ້ອງເພິ່ນໄປເຄຍຂະຫຍະ ເພາະວ່າມັນມີລົດຫຼາຍຫັ້ນລະ ຢູ່ແຄມທາງຫັ້ນນະ ໂດຍສະເພາະຜູ້ນ້ອຍນີ້ກໍຄືບໍ່ຮູ້ບໍ່ຫຍັງ ມານັ່ງແຄມທາງຫັ້ນເລີຍ. ໂດຍ ໂອເຄ ຊັ້ນກະຈະປະມານນີ້ເນີ ຊັ້ນນ້ອງກັບກ່ອນເນີ ອ້າຍກັບກ່ອນເນີ. ໂດຍ ຈື່ແລ້ວ ຊື່ອ້າຍແມ່ນຫຍັງ? ອ້າຍຊື່ຫຍັງ? ຊື່ໝໍ. ເມື່ອກີ້ວ່າຈື່ເດ້ນີ້ ນີ້ ອ້າຍຊື່ອ້າຍຄູດອຍ. ບອກເບິ່ງ ວ່າເບິ່ງ ອ້າຍຄູດອຍ ວ່າເບິ່ງ. ອ້າຍຄູດອຍ. ໂດຍ ເປັນເດັກດີເນີ ດຽວນີ້ລະຕ້ອງໄປເຄຍຂະຫຍະແລ້ວເນີ. ນີ້ ໂຕນີ້ນີ້ລະແມ່ນກິນແດ່ ແລ້ວກະປະຢັດແດ່. ບໍ່ຕ້ອງນີ້ ບໍ່ຕ້ອງວ່າມີຂະໜົມແລ້ວບໍ່ຕ້ອງກິນແບບຟຸມເຟືອຍເນີ ຄ່ອຍກິນ. ມື້ໜຶ່ງນີ້ນົມນີ້ກິນປ່ອງໜຶ່ງສອງປ່ອງ ແລ້ວກໍພໍໄວ້ກິນມື້ໜ້າເນີ. ເປັນເດັກດີເນີ. ໂດຍ ໂດຍ ເອົາ ຊັ້ນນ້ອງກັບກ່ອນ. ເອົາ ຂອບໃຈເພິ່ນເດ້ ຂອບໃຈເພິ່ນເດ້. ໂດຍ ປາໂທ້ ນ້ອງບີນີ້ແມ່ນຄືຄົນ ຄືອັນຄົນເປັນໂລກຊຶມເສົ້າເລີຍລູກ. ເປັນຈັ່ງໃດ ໄດ້ຊຸດໃໝ່ແລ້ວກໍຈະດີໃຈບໍ່ລູກ? ຄືວ່າເຮັດໜ້າຊຶມເສົ້າຕະຫຼອດ. ນີ້ ເກີບນີ້ມື້ໜຶ່ງໄປປ່ຽນອັນໃໝ່ເນີ ເນີ. ໂດຍ ໂດຍ ໂອເຄ ຊັ້ນນ້ອງກັບກ່ອນເດີເອື້ອຍເນີ. ໂດຍ ເອົາ ຂອບໃຈເພິ່ນເບິ່ງ ເອື້ອຍ ເອື້ອຍ ຂອບໃຈເພິ່ນເບິ່ງ. ຂອບໃຈ. ເຈັດນີ້ ຂອບໃຈ. ໂດຍ ໂອເຄ ກະໂອເຄເນາະພີ່ນ້ອງ. ດຽວນີ້ລະກະຄືຄູດອຍກະໄດ້ຮັບເງິນ ໄດ້ຮັບທຶນຈາກຜູ້ໃຫຍ່ໃຈບຸນພີ່ນ້ອງເນາະ ກະໃຫ້ມາພານ້ອງບີ ນ້ອງບົວ ກະໄປຊື້ເສື້ອຜ້າ ໄປຊື້ເຂົ້າໜອກເຂົ້າໜົມ ເຄື່ອງໃຊ້ທີ່ວ່າຈຳເປັນ ແລ້ວກະເງິນບາງສ່ວນກະຍັງເຫຼືອ ແລ້ວກະມອບໃຫ້ກັບປ້າທີ່ວ່ານ້ອງເພິ່ນຢູ່ນຳເປັນທີ່ຮຽບຮ້ອຍພີ່ນ້ອງເນາະ. ກະຄືຄູດອຍໄດ້ວ່າຫັ້ນແຫຼະ ເປັນຄລິບທີ່ວ່າຄູດອຍໄປເຫັນນ້ອງເພິ່ນໄປເຄຍຂະຫຍະຢູ່ແຄມທາງເນາະ ແລ້ວກະຄູດອຍກະໄດ້ຖ່າຍນ້ອງເພິ່ນ ແລ້ວກະໄດ້ໄປສອບຖາມນ້ອງເພິ່ນ ແຕ່ວ່າໃຄແຕ່ວ່ານ້ອງບົວຫັ້ນກະຍັງຮູ້ພາສາລາວໜ້ອຍໜຶ່ງພີ່ນ້ອງເນາະ ເພາະວ່າບ້ານເກົ່າທີ່ວ່ານ້ອງບົວກັບແມ່ໄປຢູ່ຫັ້ນເປັນບ້ານຂອງຄົນລາວພີ່ນ້ອງ ເປັນບ້ານຂອງຊົນເຜົ່າລາວຫັ້ນນະເນາະ ແລ້ວກະເລີຍຮູ້ພາສາລາວພີ່ນ້ອງເອີຍເນາະ. ແລ້ວກະຄູດອຍກະໄດ້ສອບຖາມ ກໍຄືນ້ອງບົວວ່າຕົວເອງບໍ່ມີພໍ່ ມີແຕ່ແມ່ ແຕ່ວ່າແມ່ກະບໍ່ຢູ່ ແມ່ຫັ້ນໄປຮັບຈ້າງ ຕົວເອງກະບໍ່ມີຫໍບໍ່ມີເຮືອນ ກະມາຢູ່ນຳນ້າເນາະ ແຕ່ວ່າຄວາມຈິງກະຄືເປັນປ້າພີ່ນ້ອງເອີຍເນາະ. ແລ້ວກະບັດນີ້ມີຜູ້ໃຫຍ່ໃຈບຸນເພິ່ນເຫັນພີ່ນ້ອງເອີຍເນາະ ເພິ່ນກະເອັນດູສົງສານ ເພິ່ນກະເລີຍສົ່ງເງິນມານຳຄູດອຍ ກະໃຫ້ຄູດອຍໄປຊື້ເສື້ອຜ້າ ຊື້ເຄື່ອງໃຊ້ຈຳເປັນໃຫ້ນ້ອງເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວກະມື້ນີ້ຄູດອຍກະພານ້ອງເພິ່ນໄປ ປາໂທ້ ໄກນີ້ເນາະ. ແລ້ວກະສ່ວນກະຄືທັງໝົດທັງມວນທີ່ວ່າຄູດອຍໄປຊື້ມື້ນີ້ເນາະພີ່ນ້ອງ ກະເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນເນາະ ຊື່ວ່າພີ່ທົນ ກະເປັນຄົນໄທ ແລ້ວກະໄປສ້າງຄອບຄົວຢູ່ສະຫະລັດອາເມລິກາເນາະພີ່ນ້ອງ. ເພິ່ນຝາກມາຢູ່ 4,000 ບາດເນາະ. ກະສຸດທ້າຍນີ້ເນາະ ຄູດອຍກະບໍ່ມີຫຍັງຫຼາຍເນາະ ທີ່ວ່າຈະຕອບບຸນແທນຄຸນເພິ່ນ ກະມີແຕ່ຄຳຂໍຂອບອົກຂອບໃຈເນາະ ແລ້ວກະຂໍອວຍໄຊໃຫ້ພອນໃຫ້ພີ່ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບນມືກະຂໍໃຫ້ໄດ້ເງິນລ້ານເນາະ. ສິ່ງທີ່ວ່າສຳຄັນກະຂໍໃຫ້ອາຍຸຍືນຍາວ ຢູ່ຮອດເປັນ 100 ປີ ເປັນ 1000 ປີເນາະພີ່ນ້ອງ. ແລ້ວກະສິ່ງທີ່ວ່າພີ່ເພິ່ນໃຫ້ກັບນ້ອງໆໃນມື້ນີ້ ກະຂໍໃຫ້ໄຫຼກັບຄືນໄປຫາພີ່ເພິ່ນໃນວັນໜ້າເນາະ ເປັນຮ້ອຍເທົ່າ ເປັນພັນເທົ່າ ພີ່ນ້ອງເອີຍເນາະ. ສາທຸເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະພີ່ນ້ອງ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສະບາຍດີ.